ຖິງແມ່ນວ່າໄດໂນເສົາຈະສູນພັນໄປຫຼາຍລ້ານປີແລ້ວ, ແຕ່ຄຳວ່າໄດໂນເສົາກໍຍັງເປັນທີ່ຮູ້ຈັກຢ່າງແຜ່ຫຼາຍໃນທົ່ວໂລກ. ໃນນີ້ຖືວ່າເປັນສັດຊະນິດໜຶ່ງທີ່ເຕັມໄປດ້ວຍປິດສະໜາ ແລະ ຄວາມໜ້າອັດສະຈັນເປັນຢ່າງຍິ່ງ. ໜຶ່ງໃນນັ້ນ ປະເທດລາວເຮົາກໍເປັນປະເທດໜຶ່ງທີ່ມີໄດໂນເສົາອາໄສຢູ່ຫຼາຍ. ໃນນັ້ນກໍແມ່ນແຂວງສະຫວັນນະເຂດ ທີ່ເປັນພູມສັນຖານຂອງໄດໂນເສົາອາໄສຢູ່ເປັນຈຳນວນຫຼວງຫຼາຍໃນຫຼາຍລ້ານປີກ່ອນ. ແຂວງສະຫວັນນະເຂດມີໄດໂນເສົາເປັນເອກະລັກ ກໍຍ້ອນວ່າສະຫວັນນະເຂດເປັນແຫຼ່ງກຳເນີດຂອງສັດໂລກດຶກດຳບັນ 100 ລ້ານປີກ່ອນ. ໃນປີ ຄ.ສ. 1936 ໄດ້ມີນັກທໍລະນີສາດຊາວຝຣັ່ງຊື່ວ່າ ທ່ານ ຮອບເຟ ໄດ້ເຮັດແຜນທີ່ທໍລະນີສາດຢູ່ທາງພາກໃຕ້ຂອງປະເທດລາວ ຢູ່ທີ່ບ້ານຕັງຫວາຍ ຫ່າງຈາກເທດສະບານແຂວງສະຫວັນນະເຂດໄປທາງທິດຕາເວັນອອກ 145 ກິໂລແມັດ. ໃນການຄົ້ນພົບຂອງເພິ່ນ, ເພິ່ນໄດ້ບັງເອີນພົບຫີນທີ່ມີຮູບຊົງຄ້າຍຄືກັບກະດູກຂະໜາດໃຫຍ່ຍັງຢາຍຢູ່, ຄາດວ່າແມ່ນກະດູກຂອງໄດໂນເສົາ. ເພິ່ນໄດ້ເກັບກະດູກຫຼາຍຊິ້ນສ່ວນຢູ່ໃນບໍລິເວນດັ່ງກ່າວ ແລະ ເພິ່ນໄດ້ພິມລົງໃນເອກະສານຫຼາຍອັນໃນປີ ຄ.ສ. 1936 ເປັນຕົ້ນມາ. ສະຫວັນນະເຂດມີພູມສັນຖານເປັນອ່າງອັນໜຶ່ງ ເຊິ່ງອ້ອມຮອບດ້ວຍພູເຂົາ. ອ່າງນີ້ແມ່ນອຸດົມສົມບູນໄປດ້ວຍຊີວະນານາພັນຫຼາຍຢ່າງໃນເມື່ອຫຼາຍລ້ານປີກ່ອນ. ໃນນີ້ກໍລວມໄປເຖິງໄດໂນເສົາຊະນິດໂຊໂລໂປດ ທີ່ມີຊື່ວ່າ ຕັງຫວາຍຊໍຣັສ ຮອບເຟີຕີ. ໄດໂນເສົາຊະນິດນີ້ປາກົດຕົວຂຶ້ນໃນຕອນປາຍຂອງຍຸກໄທຣາຊິກ ປະມານ 110 ລ້ານປີກ່ອນ. ເມື່ອເຂົ້າສູ່ຍຸກຈຸລາຊິກ, ພວກມັນໄດ້ວິວັດທະນາການຈົນມີຂະໜາດໃຫຍ່ກວ່າຍຸກທຳອິດ. ໄດໂນເສົາຊະນິດນີ້ເປັນໄດໂນເສົາຊະນິດຄໍຍາວ, ຫາງຍາວ, ຍ່າງດ້ວຍສີ່ຂາ, ມີຄວາມສູງປະມານ 5 ຫາ 10 ແມັດ, ຄວາມຍາວຂອງຮ່າງກາຍ 10 ຫາ 15 ແມັດ ແລະ ມີນ້ຳໜັກ 8 ຫາ 10 ໂຕນ. ສັດເຫຼົ່ານີ້ແມ່ນອາໄສຢູ່ລວມກັນເປັນຝູງແບບດຽວກັບຊ້າງ. ໃນການຂຸດຄົ້ນຢູ່ແຂວງສະຫວັນນະເຂດ ແມ່ນພົບເຫັນກະດູກສ່ວນຫາງທີ່ສົມບູນທີ່ສຸດ. ໃນແຕ່ລະຄັ້ງ ພວກມັນຈະວາງໄຂ່ເປັນຈຳນວນຫຼາຍໜ່ວຍ ກໍເພື່ອຈະເຫຼືອລອດຈາກນັກລ່າຫຼາຍພໍທີ່ຈະເຕີບໂຕ ແລະ ສືບພັນຕໍ່ໄປໄດ້. ພວກມັນເຮັດຮັງໃນບໍລິເວນດຽວກັນ, ເຊິ່ງໂຕອ່ອນທີ່ເກີດມາຈະມີຂະໜາດນ້ອຍ ແລະ ສ່ຽງຕໍ່ການຕົກເປັນເຫຍື່ອຂອງນັກລ່າໄດ້ງ່າຍ. ນອກຈາກໂຊໂລໂປດແລ້ວ, ອີກົວໂນດົງຍັງເປັນໄດໂນເສົາຊະນິດກິນພືດອີກຊະນິດໜຶ່ງ ທີ່ຄົ້ນພົບຊິ້ນສ່ວນກະດູກຂອງມັນໄດ້ທີ່ບ້ານຕັງຫວາຍ, ເມືອງຊົນບູລີ, ແຂວງສະຫວັນນະເຂດ. ອີກົວໂນດົງເປັນໄດໂນເສົາຊະນິດກິນພືດຂະໜາດໃຫຍ່ທີ່ມີສະໂພກແບບນົກ, ຂາຫຼັງທັງສອງມີຂະໜາດໃຫຍ່ກວ່າຂາໜ້າ. ຄວາມສູງຂອງມັນປະມານ 3 ຫາ 5 ແມັດ, ຄວາມຍາວ 5 ຫາ 6 ແມັດ ແລະ ມີນ້ຳໜັກປະມານ 3 ໂຕນ. ຈຸດເດັ່ນຂອງມັນແມ່ນ ມືສອງຂ້າງມີຫ້ານິ້ວ, ນິ້ວໂປ້ໃຫຍ່ແຫຼມຄົມ ແລະ ຊີ້ຂຶ້ນສາກກັບຝ່າມື. ມັນສາມາດກິນພືດຈາກເທິງຕົ້ນໄມ້ ໂດຍການຢືນຂຶ້ນດ້ວຍສອງຂາ. ໃນການຂຸດຄົ້ນຢູ່ແຂວງສະຫວັນນະເຂດ, ຂຸດໄດ້ກົກຂາໃຫຍ່ໜຶ່ງອັນ, ກະດູກຫາງ, ກະດູກແຂນ ແລະ ກະດູກກົກຄໍຈຳນວນໜຶ່ງ. ຊິດຕາໂກຊໍ ແມ່ນໄດໂນເສົາຊະນິດສົບນົກແກ້ວ, ມີອາຍຸ 110 ລ້ານປີກ່ອນ. ມັນກິນພືດເປັນອາຫານ. ປາກຂອງມັນມີລັກສະນະງໍ ຄ້າຍຄືປາກຂອງນົກແກ້ວ, ຈຶ່ງເຮັດໃຫ້ມັນໄດ້ຊື່ວ່າ ໄດໂນເສົາສົບນົກແກ້ວ. ໜ້າຕາຂອງມັນບໍ່ຄ່ອຍດຸຮ້າຍ ຄືໄດໂນເສົາຊະນິດອື່ນໆໃນຕະກູນດຽວກັນ. ມັນຍ່າງດ້ວຍສອງຂາ ແລະ ມີຂະໜາດນ້ອຍ, ຄວາມສູງ 0.5 ຫາ 2 ແມັດ, ຄວາມຍາວຂອງລຳຕົວປະມານ 0.4 ຫາ 1.5 ແມັດ ແລະ ມີນ້ຳໜັກ 1 ຫາ 50 ກິໂລກຣາມ. ໄດໂນເສົາຊະນິດນີ້ອາໄສຢູ່ລວມກັນເປັນຝູງ. ໃນປີ ຄ.ສ. 1996 ສາມາດຄົ້ນພົບຊິ້ນສ່ວນຄາງກະໄຕ ເຊິ່ງມີແຂ້ວຕິດຈຳນວນໜຶ່ງ ຢູ່ທີ່ບ້ານຕັງຫວາຍ ເມືອງຊົນບູລີ ແຂວງສະຫວັນນະເຂດ. ຮາໂດຊໍ ເປັນໄດໂນເສົາຊະນິດຄໍສັ້ນ ຫາງສັ້ນ. ໄດໂນເສົາຊະນິດນີ້ຍ່າງດ້ວຍສອງຂາ ແລະ ມີສອງມື. ມີຄວາມສູງປະມານ 3 ແມັດ, ຄວາມຍາວ 5 ຫາ 6 ແມັດ, ໜັກ 3 ໂຕນ. ມີອາຍຸ 110 ລ້ານປີກ່ອນ. ພວກມັນກິນພືດ ແລະ ໄຄນ້ຳເປັນອາຫານ. ໃນການຂຸດຄົ້ນໃນປີ ຄ.ສ. 2009 ສາມາດຂຸດໄດ້ກະດູກຄ້ຳຫາງ ແລະ ກະດູກຫາງຈຳນວນໜຶ່ງ ທີ່ບ້ານຈານໃຫຍ່ ເຂດຕັງຫວາຍ. ໄດໂນເສົາຊະນິດສະໄປໂນຊໍ ທີ່ມີຊື່ວ່າ ອີຕີວີເນເຕີ ລາວຊັງຊິດອາແລັງ ເປັນໄດໂນເສົາຊະນິດກິນຊີ້ນທີ່ມີຂະໜາດໃຫຍ່ທີ່ສຸດໃນໂລກ. ໄດໂນເສົາຊະນິດນີ້ອາໄສຢູ່ໃກ້ກັບແມ່ນ້ຳ ເນື່ອງຈາກວ່າພວກມັນກິນປາເປັນອາຫານ. ມີຄວາມສູງ 3 ຫາ 4 ແມັດ, ຄວາມຍາວ 6 ແມັດ ແລະ ນ້ຳໜັກປະມານ 2 ຫາ 3 ໂຕນ. ມັນມີຈຸດເດັ່ນຄືມີແຜງທີ່ຫຼັງ, ຂາໜ້າທີ່ແຂງແຮງ, ມີສາມນິ້ວໃຊ້ໄວ້ເພື່ອຄຸບເຫຍື່ອ, ມີອາຍຸ 115 ລ້ານປີກ່ອນ. ໃນການຂຸດຄົ້ນພົບເຫັນໃນປີ ຄ.ສ. 2012 ຢູ່ທີ່ບ້ານກະລຶມ ສາມາດຂຸດໄດ້ກະດູກຂ້າງ, ກະດູກສັນຫຼັງ, ກະດູກກ້ານຄໍ, ກະດູກແອວ, ກະດູກສະໂພກ ແລະ ກະດູກຫາງຈຳນວນໜຶ່ງ. ເທໂລໂປດ ເປັນໄດໂນເສົາຊະນິດກິນຊີ້ນທີ່ໜ້າຢ້ານກົວທີ່ສຸດ, ຍ່າງດ້ວຍສອງຂາທີ່ໃຫຍ່ ແລະ ແຂງແຮງ, ດ້ວຍຫົວທີ່ໃຫຍ່, ກ້ານຄໍທີ່ສັ້ນ ແລະ ມີພະລັງ, ແຂ້ວທີ່ຍາວ ແລະ ແຫຼມຄົມ ເຮັດໃຫ້ມັນເອົາຊະນະການຕໍ່ສູ້ກັບໄດໂນເສົາໂຕອື່ນໆໄດ້. ມັນມີຄາງກະໄຕທີ່ແຂງແກ່ນທີ່ສຸດໃນບັນດາສັດທັງຫຼາຍທີ່ເຄີຍມີມາ. ມີຄວາມສູງ 3 ຫາ 4 ແມັດ, ຄວາມຍາວ 2 ຫາ 6 ແມັດ, ມີນ້ຳໜັກປະມານ 3 ໂຕນ, ອາໄສຢູ່ປະມານ 110 ລ້ານປີກ່ອນ, ຢູ່ແຂວງສະຫວັນນະເຂດ, ໄດ້ຄົ້ນພົບເຫັນກະດູກໃນປີ ຄ.ສ. 1993 ຢູ່ທີ່ບ້ານຕັງຫວາຍ. ໄດ້ພົບແຂ້ວຈຳນວນໜຶ່ງ ແລະ ຮອຍຕີນຢູ່ແກ້ງຫຼວງ ເມືອງພະລານໄຊ. ອຸກກາບາດຊົນໂລກ ເປັນທິດສະດີທີ່ນັກວິທະຍາສາດຍອມຮັບຫຼາຍທີ່ສຸດ ກ່ຽວກັບການສູນພັນຂອງໄດໂນເສົາ. ໃນຍຸກຄຣີເຕຊຽສ ໄດ້ມີອຸກກາບາດຂະໜາດໃຫຍ່ຕົກມາໃສ່ພື້ນໂລກ. ຄວາມຮ້ອນຂອງມັນປະຕິກິລິຍາກັບນ້ຳທະເລ ເຮັດໃຫ້ເກີດມີຄວັນກຸ້ມໄປທົ່ວໂລກ, ເປັນອັນຕະລາຍຕໍ່ການຫາຍໃຈຂອງໄດໂນເສົາ ຈົນຕາຍໄປໃນທີ່ສຸດ. ຊາກກະດູກໄດໂນເສົາຈຳນວນຫົກໂຕນີ້ ແມ່ນໄດ້ຖືກເກັບມ້ຽນ ແລະ ວາງສະແດງຢູ່ຫໍພິພິທະພັນໄດໂນເສົາ ແຂວງສະຫວັນນະເຂດ. ຫໍພິພິທະພັນໄດໂນເສົາແຂວງສະຫວັນນະເຂດ ເປັນຫໍພິພິທະພັນໄດໂນເສົາແຫ່ງດຽວໃນ ສປປ ລາວ, ຕັ້ງຢູ່ບ້ານທ່າເມືອງ, ເມືອງໄກສອນ ພົມວິຫານ, ແຂວງສະຫວັນນະເຂດ, ຫ່າງຈາກອະນຸສາວະລີທ່ານໜູຮັກ ພູມສະຫວັນ ປະມານ 300 ແມັດ. ດ້ວຍເຫດຜົນທັງໝົດນີ້ ຈຶ່ງເປັນສ່ວນໜຶ່ງຂອງທີ່ມາຄຳຂວັນແຂວງສະຫວັນນະເຂດທີ່ວ່າ ສະຫວັນນະເຂດ ຜືນແຜ່ນດິນຄຳ, ວັດທະນະທຳຫຼາຍເຜົ່າຊົນລ້ຳເລີດ, ແຫຼ່ງກໍ່ເກີດໄດໂນເສົາ 100 ລ້ານປີ, ປູຊະນີຍະສະຖານ ພະທາດອິງຮັງງາມສະຫງ່າ, ສົມນາມວ່າ ຖິ່ນກຳເນີດວີລະບຸລຸດແຫ່ງຊາດລາວ.